ເຈົ້າ ສະບາຍດີເນາະ ສະບາຍດີ FC ທຸກທ່ານເນາະ. ມື້ນີ້ມີນີ້ເນາະ ໂຕຍິງຕະປູເນາະ ຈາກໂຮງງານເລີຍເນາະ. ມື້ນີ້ຊິພາມາຣີວິວເນາະ ກໍຖ້າລູກຄ້າສົນໃຈເນາະ ນີ້ເນາະ ລະບົບຂັດປອກເນາະ ນີ້ ເວລາຂັດປອກແມ່ນເຮົາດຶງນີ້ເນາະ. ສຳລັບຄົນທີ່ຮູ້ແລ້ວກໍເລື່ອນຜ່ານໄດ້ເນາະ ດຶງແລ້ວກໍປ່ອຍເນາະ ມັນຈະອອກມາເນາະ. ຖ້າປ່ອຍແຮງໆນີ້ມັນອອກເລີຍເນາະ ຍິງເລີຍເນາະ. ກໍເຫຼັກຕະປູເນາະ ລູກອັດເນາະ ກໍເວລາເຮົາຊິເຮັດເນາະ ໂຕນີ້ແມ່ນແກະກ່ອງເລີຍເນາະ. ມັນຈະມີໂຕສະຫຼັກຂັດເນາະ ສະຫຼັກຂັດໄວ້ ນີ້ເນາະ ໂຕຂັດປອກມັນນະ. ໂຕນີ້ແມ່ນໂຕຂັດມັນເນາະ ຈະປະມານນີ້ເນາະ. ນີ້ ມັນຈະມີບາເນາະ ກ້ອງບໍ່ໂຟກັສເນາະ ກ້ອງໂທລະສັບມັນນັ້ນເນາະ ຈະມີບາໂຕນີ້ເນາະ ສຳລັບຂັດປອກ ນີ້ເນາະ ຈະລຽບແບບນີ້ເນາະ. ເວລາຂັດປອກ ເວລາດຶງແລ້ວມັນຈະທາງຕົ້ນກົ້ນມັນເນາະ ມັນຈະອອກເນາະ. ເວລາເຮົາຈະໃສ່ກໍເວລາເອົານີ້ອອກເນາະ ທາງໃນມັນກໍຈະມີເຫຼັກອັນໜຶ່ງຢູ່ໃນເນາະ ດຽວຈະແກະໃຫ້ເບິ່ງເລີຍ. ດຽວເນາະ ຊອກກະແຈເລື່ອນໃຫ້ເນາະ ແຈເລື່ອນກໍສົມຄວນເດ້ເນາະ. ແກະໃຫ້ເບິ່ງເລີຍເນາະ ວ່າວິທີດັດມັນເປັນແນວໃດເນາະ. ແຕ່ນີ້ແມ່ນສະປຣິງດັນປອກເນາະ. ນີ້ເນາະ ເອົາໂຕຢູ່ໃນເນາະ ຢູ່ໃນນີ້ແມ່ນເປັນອັນນ່າໂຊກເນາະ. ນີ້ເນາະ ໂຕນີ້ແມ່ນໂຕຖັງ ໂຕຖັງຕະປູເນາະ ເວລາເຮົາໃສ່ຕະປູຢູ່ນີ້ເນາະ. ນີ້ເນາະ ຈຳລອງເນາະ ເວລາເຮົາໃສ່ຕະປູເຂົ້າໄປເນາະ ເວລາເຮົາຍິງລູກອັດມັນຈະມີແຮງດັນເນາະ ມັນກໍຈະດັນຕະປູອອກມາເນາະ ຈະດັນຕະປູອອກມາ. ໂຕນີ້ມັນເປັນຄ້ອນເນາະ ເວລາເຮົາຈະດັດມາໃສ່ເນາະ ເຮົາຕ້ອງແກະອາໄຫຼ່ມັນອອກເນາະ ສອງອັນເນາະ ແກະອອກ ໃສ່ສະປຣິງເຂົ້າໄປເນາະ ແລ້ວກໍໃສ່ໂຕນັ້ນເນາະ ໂຕລູກອັດເຂົ້າໄປຢູ່ເນາະ. ແລ້ວກໍໃສ່ໂຕຂັດປອກເນາະ. ຈາກນັ້ນເນາະ ເຮົາກໍຕ້ອງຈອດເນາະ ເວລາປາຍເລົາຫັ້ນນະເນາະ. ນີ້ເນາະ ປາຍເລົາ ເຮົາກໍຕ້ອງເຊື່ອມຂຶ້ນມາເນາະ. ໂຕນີ້ມັນໃຫຍ່ໂພດເນາະ ເຊື່ອມໃຫ້ມັນໃຫຍ່ເນາະ ທາງກົ້ນເນາະ ແລ້ວກໍເຊື່ອມ ແລ້ວກໍຍັດ ບໍ່ຕ້ອງໃຫ້ມັນຫຼວມເນາະ ຢູ່ບ່ອນອັນລູກອັດມັນເຂົ້າໄປຊິດກັບໂຕນີ້ຫັ້ນນະເນາະ ບໍ່ຕ້ອງໃຫ້ມັນຫຼວມ. ຈາກນັ້ນເນາະ ຈາກນັ້ນແມ່ນເຮົາໃສ່ໂຕນີ້ເນາະ ໃສ່ໂຕທາງປາຍມັນນະ ໃສ່ທາງປາຍ ໃສ່ທາງປາຍນີ້ມັນກໍຕ້ອງຈອດຄືກັນເນາະ ເວລາຈອດຢູ່ກົ້ນນີ້ເນາະ ໃສ່ລົງມາຢູ່ບ່ອນນີ້ເນາະ ຢູ່ທາງນີ້ເນາະ ເວລານັ້ນເຮົາກໍຕ້ອງຈອດເນາະ ຈອດຂຶ້ນມາໜ້ອຍໜຶ່ງເນາະ ແລ້ວກໍໃຫ້ມັນເຂົ້າກັບໂຕນີ້ເນາະ ຢ່າໃຫ້ມັນຫຼວມຫັ້ນນະ ໃຫ້ມັນໄດ້ສູນເນາະ ແລ້ວກໍເຊື່ອມເນາະ ເຊື່ອມຕາຍເລີຍເນາະ. ແຕ່ກ່ອນອື່ນເນາະ ເຮົາກໍຕ້ອງຄາຍໂຕຢູ່ໃນນີ້ເນາະ ເຮົາກໍຕ້ອງຄາຍໂຕນີ້ໜ້ອຍໜຶ່ງເນາະ ຄາຍໂຕອັນໃສ່ລູກນີ້ໜ້ອຍໜຶ່ງເນາະ ປະມານສັກໜ້ອຍໜຶ່ງຫັ້ນນະ ແລ້ວກໍເຊື່ອມຕິດ ແລ້ວເວລານັ້ນເຮົາຫັນໂຕນີ້ແລ້ວມັນຈະແໜ້ນເນາະ ເພາະສະນັ້ນເນາະ ມັນຈະບໍ່ແໜ້ນເນາະ ພໍດີຫັ້ນນະ. ຖ້າວ່າມັນພໍດີ ເຮົາຫັນໂຕນີ້ແໜ້ນໄປຫັ້ນນະ ຈ້ຳຫັ້ນນະ ເວລາເຮົາເຊື່ອມໂຕນີ້ແລ້ວຫັ້ນນະ ເຮົາຈະຮັດບໍ່ແໜ້ນເນາະ ບາງເທື່ອມັນອາດຈະມີລົມດັນອອກຢູ່ທາງນີ້ເນາະ ຕ້ອງສຶກສາໃຫ້ດີໆເນາະ. ຈາກນັ້ນ ຖ້າແມ່ນຜູ້ໃດທີ່ວ່າມັກແບບນີ້ເລີຍ ໃຊ້ເລີຍ ມັນກໍໄດ້ເນາະ ແຕ່ຖ້າບໍ່ມັກ ຖ້າຈະໃສ່ພັນທ້າຍໄມ້ນີ້ແມ່ນ ໂຕນີ້ມັນໄດ້ແກະອອກ ແລ້ວກໍດັດໄກໃສ່ໃໝ່ເນາະ ຈະເປັນແນວໃດນັ້ນ ກະບາງເທື່ອອາດຈະເຮັດຄລິບເນາະ ແຕ່ວ່າສ່ວນຫຼາຍແມ່ນເຂົາຈະໃຊ້ໂຕນີ້ເລີຍເນາະ ໃຊ້ໂຕນີ້ເລີຍກໍໄດ້ເນາະ ພຽງແຕ່ວ່າເຮົາແກະນັອດໂຕນີ້ອອກ ແລ້ວກໍປາດໜ້ອຍໜຶ່ງເນາະ ໃສ່ພັນທ້າຍເນາະ ແລ້ວກໍດັດໜ້ອຍໜຶ່ງເນາະ. ຖ້າວ່າແມ່ນຜູ້ໃດຢາກໄດ້ແບບໝູນຫັ້ນນະ ແມ່ນໃຫ້ວັດ ແລ້ວກໍບາກຢູ່ນີ້ໜ້ອຍໜຶ່ງເນາະ ເພື່ອເວລາເຮົາສວມໃສ່ເຂົ້າໄປແລ້ວບິດແລ້ວມັນຈະເກາະ ແລ້ວເວລານັ້ນເຮົາຈະຍິງແຕກໄດ້ເນາະ ລັ່ນໄກແລ້ວມັນຈະແຕກໄດ້ເນາະ. ແຕ່ຖ້າທ່ານໃດທີ່ວ່າມັກແບບນີ້ເລີຍຫັ້ນນະ ເຮົາກໍຕ້ອງຈອດເນາະ ຈອດເຫຼັກຢູ່ໝ່ອງນີ້ໜ້ອຍໜຶ່ງເນາະ ແລ້ວກໍຈອດຢູ່ບ່ອນນີ້ເນາະ ເວລານັ້ນເຮົາຈະດຶງຂຶ້ນມາແລ້ວກໍເກາະເນາະ ເກາະໄວ້ເນາະ ເພື່ອຈະເຮັດໃຫ້ໄກທຳງານໄດ້ເນາະ. ຈະປະມານນີ້ເນາະ ເວລາປະກອບເນາະ ໂຕນີ້ນະ. ສົນໃຈທັກໄດ້ເນາະ ທັກຫາໄດ້ເນາະ. ໂຕນີ້ນີ້ມາດຕະຖານຢູ່ເນາະ. ປະມານນີ້ເນາະ ວິທີປະກອບ. ອັນນີ້ກໍໃສ່ຮ່ອງໂຕນີ້ໃຫ້ມັນຊື່ເນາະ ເພື່ອຈະໄດ້ສອດໃສ່ສະຫຼັກເນາະ ສະຫຼັກໂຕນີ້ເນາະ ສອດສະຫຼັກ ຈະລົງລັອກແລ້ວເນາະ. ໃສ່ສະປຣິງ ກົດສະຫຼັກເນາະ ກໍໃສ່ຕົວອັດນີ້ເນາະ ປະມານນີ້ເນາະ. ຄົບແບບນີ້ເລີຍເນາະ ນີ້ລະບົບຂັດປອກ ນັ້ນ ກໍຂອບໃຈຫຼາຍໆເນາະ ທີ່ເຂົ້າມາຮັບຊົມເນາະ. ຝາກນຳເນາະ ຝາກກົດໄລກົດແຊເນາະ ກົດຊັບສະໄຄຣບ໌ເນາະ. ຖ້າສົນໃຈກໍອິນບັອກເຂົ້າມາເນາະ. ຂອບໃຈຫຼາຍໆ.